ພີ່ນ້ອງພໍ່ຕູ້ເຂົາມາບໍ່ຈັກນະບໍ່? ແມ່ນຈັກຕູ້ ສອງແຖວ ພີ່ນ້ອງຈະມາຮັບເອົາບໍ່ຈັກ ລົດສອງແຖວຊ້ຳນະ. ແມ່ນແທ້ໆ ບາດນີ້ ຄືວ່າຟ້າວແລ່ນແທ້ເນາະ. ອ້າວ ນ້ອງໂອ້ງມາພຸ້ນ. ພິຈາລະນາແລ້ວ ຖາມເມຍວ່າ ໂອ້ຍ ເມຍກໍບໍ່ຢາກຕົກລົງໄປນຳ. ບໍ່ໄປບໍ່ເມຍນະ? ຢ້ານຢູ່ ຫັ້ນນະ ລົດເພິ່ນມາເອົາເຈົ້າບໍ່ຈັກຕູ້ນະ ນະ. ມາເອົາກໍບໍ່ທັນເມືອດອກມື້ນີ້. ບໍ່ ເຮັດ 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 ຄືດັງ ເຮັດ ບໍ່ຢ້ານເວີຍ. ເຈົ້າອັນວ່າ ຜີເຮັດຜີຮ້ອງບໍ່ຢ້ານ ຢູ່ບ້ານ ເມຍຂ້ອຍນີ້ເກືອບຕາຍ ພໍ່ເຖົ້າຂ້ອຍກໍເປັນໝໍບັດນີ້ ເອົາບໍ່ໄດ້. ເອົ້າ ເປັນຫຍັງຫັ້ນນະ? ເອົ້າ ມັນເປັນໄຂ້ແລ້ວ ພໍດີແມງອັນນັ້ນຢາກຊວມ ຈະກິນມັນ ເຂົ້າແລ້ວ ຜີ ຜີປອບ ຜີປອບ. ມາແຕ່ທາງໃດເດ້ບາດນີ້? ມາແຕ່ອັນ ເປັນເບິ່ງຄັນພາຍຂາດບໍ່? ໂອ້ຍ ເນາະຕູ້ເນາະ ເປັນຈັ່ງໃດແດ່ ມັນຄັນພາຍນັ້ນ? ໂອ້ຍ ສຳບາຍ ສຳບາຍ. ສຳບາຍ ບໍ່ໄດ້ຢ້ານ ມັນລົງມາໂລດ ຈັກ 500,000. ເອີ ຢ້ານວ່າ ຄັນມັນຊິເປັນຕາຢູ່ຢູ່ບໍ່? ບໍ່ ຢູ່ໃສຕູ້ ຢູ່ລຸ່ມພຸ້ນບໍ່? ເອີ ເອົາ ຈັກໜ້ອຍໜຶ່ງ ບ່າວຕູນຊິຍ່າງລົງໄປເບິ່ງ ພີ່ນ້ອງເອີຍ ເນາະ ຢູ່ໃນຫ້ອງນະ. ໄປຮອດບ່ອນຊ່າງກໍແນມເຫັນໂລດແຫຼະ ຄັນຄູ ມັນ ບໍ່ ອັນນັ້ນຂັນໄວ້ຊິເຮັດຫຍັງ? ໄວ້ເອົານ້ຳໄວ້ໃຊ້ໄວ້ສອຍບໍ່? ມີຫຼາຍກິດຈະກຳ. ໂດຍ ບັນຫາທີໜຶ່ງ ຕັນເອົານ້ຳ ຕັນເອົານ້ຳໄວ້ໃຊ້ ຢາກໄດ້ນ້ຳ ເອີ ໄວ້ໃຊ້ໄວ້. ສອງ ບັນຫາທີສອງກໍປ່ອຍປາ ເຈົ້າ ປ່ອຍປາ. ບັນຫາທີສາມກໍໃຫ້ກົບໃຫ້ຂຽດມັນມາໂຮມແດ່ ມັນມີນ້ຳມີຫຍັງ ມັນມາໄຂ່ມາຫຍັງຢູ່ ລົງມາໄຂ່ມາຫຍັງ ວາງໄຂ່ໃສ່ຫັ້ນ ກິນໄດ້ຢູ່ ມັນຫຼາຍບັນຫາໄດ໋. ໂດຍ ຈ້ຳໆໄປອີກ ຫຼາຍບັນຫາບໍ່ ຖືກ ຄືແນວນີ້ ຕາມຂ້ອຍຄິດວ່າ. ໂດຍ ມັນກໍຊິຮ່ອມນັ້ນແຫຼະຕູ້ເອີຍ. ນີ້ເຫັນບໍ່ ແຕ່ເກົ່າການຂຽດບໍ່ຢາກມີ ນີ້ຂ້າຂຸດໜອງຊາ ມັນມີນ້ຳມີຫຍັງແຫຼະ ຂຽດລົງ ຄືການຂຽດກໍພໍໄດ້ກິນ. ມາເດ້ ຂຽດ ເລີ່ມມາເດ້ ມັນມາໄດ໋ ໂດຍ ມັນຢູ່ນຳນ້ຳເນາະ ເຄິ່ງບົກເຄິ່ງນ້ຳ ແມ່ນ ກົບຂຽດໄດ໋. ແມ່ນ ເອີ ຖືກຕ້ອງ. ອ້າວ ເນາະ ເບິ່ງໄຂ່ມັນກໍບັກຫຼາຍໆຢູ່ຫັ້ນ ດຽວນີ້ໄດ໋ ໄຂ່ນ້ອຍ ເອີ ຈັກໜ້ອຍມັນກໍແຜ່ຂຶ້ນມາ ໂອ້ຍ ຊ່ຳຊິກິນບາດນີ້. ໂດຍ ໂອ້ ຄັກ ຊັ້ນເຂົາວ່ານັ້ນນະ. ແນວນັ້ນໄດ໋ ກໍຊິຂຸດນະ ເນາະ. ເອົາ ສະບາຍເດີຕູ້ເດີ ສະບາຍດີ. ເຈັບປົດແອວນີ້ ເອີ ຂຸດ ອັນຂຸດນີ້ ເອີ ໄປເວົ້າແລ້ວເຮີ້ຍ ຄົນເຖົ້າໄປຂຸດ ເອີ ໂອ້ຍ ບໍ່ຢາກເວົ້າຄຳຫຍາບຄາຍ. ໂດຍ ຂຸດດິນພັນໄມ້ ຈ້ຳໆ ໜັກໜ່ວງທີ່ສຸດ ເນາະ. ແມ່ນຢູ່ ອ້າວ ພີ່ນ້ອງເອີຍ ຫຼັງຈາກທີ່ຝົນຟ້າອາກາດຢຸດຕົກເນາະ ມາເຮັດເຮືອນໃຫ້ຜູ້ສາວແລ້ວບໍ່? ວ່າຊິນີ້ແຫຼະ ປັບດິນໃຫ້ເຂົາ ປັບໜ້າດິນໜ້າລອນນີ້ນະຕູ້. ໝ່ອງເຮົາເຮືອນເຮົານະບໍ່ມີບ່ອນຢູ່ເລີຍ ຝົນຕົກກິນ ປຽກເບິດບໍ່ຕູ້? ເອົາແລ້ວ ດີແຕ່ມັນມາທາງນັ້ນລົມ ມັນມາທາງນີ້ ມັນຮົ່ວ. ນີ້ເປັນຊື່ອັນນັ້ນນະ. ເອົ້າ ຕອນມາຕະປູ ມັນຕອກ ມັນຮູໃຫຍ່ບໍ່ ຫຼືວ່າຈັ່ງໃດ? ຈັກເຂົາເລີຍແຫຼະ ເຂົາກໍ ເຈົ້າຊິຕິດທາງນີ້ບໍ່ໄດ້ ຕ້ອງໄດ້ຂຶ້ນພຸ້ນ. ຫາຫົວເຫຼັກຕະປູແລ້ວຕິດໆໆໄປ ມັນຮົ່ວນຳລົບນຳຫຍັງ ເຫັນແຕ່ມັນຮົ່ວຍ້ອຍໄຫຼໄປທົ່ວທີບທົ່ວແດນ. ບໍ່ໄດ້ ນອນບໍ່ໄດ້ຄືມື້ນັ້ນກັບເມຍ ລົງນ້ຳໂຈໂຄຈົນຝົນເຊົາ. ໂດຍ ຄັກແນ່ດີຊັ້ນເນາະ. ໂອ້ ຕາຍໂລດ. ຕົກເບິ່ງໜຶ່ງນີ້ບໍ່ຮົ່ວປະໂທບໍ່ນະ? ກໍຍັງວ່ານັ້ນແຫຼະ ຈົນບໍ່ມີຮອດບ່ອນນັ່ງ. ຈ້າ ປົບໄປປົບມາ. ໂອ້ຍ ມັນໝ່ອງລົບມັນບໍ່ພໍ ເປັນນຳອັນນັ້ນນະ ທັງລົບກໍມີ ທັງບ່ອນຕາມຂາວ ຕາມບ່ອນເຂົາຕອກ. ໂດຍໆ ບ່ອນເຫຼັກຕະປູມັນອັນໝົດ ຊຶມມາ ບາງເທື່ອໄຫຼມາ. ໂດຍໆ ຕອກເຫຼັກຕະປູຢູ່ພີ້ ໄຫຼມາ ແລ້ວຊິຈິກແນວໃດ ມັນຄາໄມ້ຄານີ້. ໂດຍ ຄັນບໍ່ຂຶ້ນຫຼັງມັນພຸ້ນ ຕ້ອງຂຶ້ນເທິງພຸ້ນເນາະ. ເອີ ຂຶ້ນຫຼັງມັນ ເຫັນບ່ອນໃດເຂົາຕອກເຫຼັກຕະປູຕິດເບິດໂລດ. ໂດຍ ໂດຍ ລະອຽດ ຈັ່ງຊັ້ນນະ ຈັ່ງຊິຢູ່ເນາະ. ວ່າມັນ ອີຫຍັງ ກາວເຫຼື້ອມມັນມາຕິດເອົາ. ກາວບໍ່ ຄືວ່າມັນມີນະ ອັນນັ້ນ ອັນນັ້ນແຫຼະ. ແມ່ນ ແຜ່ນເຫຼື້ອມໆນະ ແຜ່ນຕິດອັນນັ້ນ ໂດຍ ສັງກະສີນີ້ມີນະ. ແມ່ນ ຖືກຕ້ອງ. ອອກບໍ່ໄດ້ດອກ ມື້ນີ້ຝົນຕົກພໍດີ ຮຽບຮ້ອຍແລ້ວໄດ໋ລຸງເອີຍ. ແມ່ນບໍ່ຫັ້ນ ລົດເຈົ້າບໍ່ຫັ້ນ ຢູ່ຫັ້ນ ໃສ ຢູ່ພຸ້ນ ພຸ້ນຈອດຢູ່ພຸ້ນ ເຮືອນນັ້ນ ຄືມີຂາວໆຄັນໜຶ່ງຢູ່ນີ້ ຂາວໆຄັນນັ້ນເຂົ້າມາຕ່າງຫາກຫັ້ນນະ. ແມ່ນລຸງ ບັກໜຶ່ງບໍ່ຄືໄປໄດ້ ນີ້ ວະ ໂດຍ ສະບາຍດີລຸງ. ມັນໂຟ ເອີ ມີໂຟວິນ. ໂດຍ ວັງໜຶ່ງນີ້ລົງໃຫ້ຂ້ອຍນະ. ນັ້ນຂ້ອຍນະພີ່ນ້ອງ ເບິ່ງບ່າວຕູນຊິຊູໃຫ້ເບິ່ງ ນັ້ນ ນັ້ນ ຂ້ອຍນະ ອັນຕະລາຍທີ່ສຸດເນາະຕູ້ເນາະ. ຂ້ອຍຕົວນີ້ແຫຼະ ຂ້ອຍມໍລະນະນີ້ ມານີ້ໄປຂຶ້ນນີ້ ເພິ່ນເອີ້ນ ຂຶ້ນກໍຍາກ ລົງກໍຍາກ ບ່ອນນີ້ ເພິ່ນເອີ້ນວ່າຂ້ອຍຫຍັງຫັ້ນນະ? ຂ້ອຍມໍລະນະ. ອ້າວ ເຮັດບໍ່ດີກໍຕາຍແຫຼະ ລົດລົງໄປພຸ້ນ ລົດທັບຕາຍ. ແມ່ນ ຍັງຈອດຈະລູຢູ່ເນາະ. ແມ່ນຄວາມລາວເລີຍພີ່ນ້ອງເອີຍ. ອ້າວ ມໍລະນະແຫຼະຕາຍ ຢູ່ໝ່ອງຫັ້ນນັ້ນ ອັນຕະລາຍທີ່ສຸດນະ. ບ່ອນດຽວນີ້ແຫຼະ ບ່ອນອື່ນກໍບໍ່ປານໃດ. ຄຳຂຶ້ນວິດນີ້ນະແມ່ນໂອເຄລະ ແລ້ວກໍຊິພຸ້ນລະ. ເວລາມັນລົງເບິ່ງຂ້ອຍພຸ້ນ ມັນລົງເບິ່ງຕະພັງນັ້ນແຄ້ນແດ່ ເອົາຕະພັງຄ້ຳໄວ້ລົດ. ມັນບໍ່ໄດ້ປີນບໍ່ອັນນັ້ນ ຢ້ານລົງເບິ່ງນັ້ນມັນເລິກເຕີບເດ້ ເບິ່ງນັ້ນເດ້. ປີນລົງສອງສາມຮອບ ຄັນວ່າລົດບໍ່ເຕັງກໍບໍ່ຕາຍດອກ. ໂດຍ ເຕັງເຮົາຕິ ສົມມຸດມັນອອກ ຮຽບຮ້ອຍແລ້ວເນາະ ຮຽບຮ້ອຍ ມໍລະນະ ຈົບເລື່ອງ. ພຸ້ນມາອີກແລ້ວພຸ້ນນະ ຕົວນັ້ນແມ່ນໂຟວິນບໍ່ຊ່ວຍນະ? ໂຟວິນບໍ່? ຜູ້ ຜູ້ ນ້ອງໂອກມາຜູ້ ໂຟວິນລົດອັນນີ້ ບໍ່ມີ. ໂອ້ ບໍ່ມີບໍ່? ສ່ຽງດີແລ້ວກໍເນາະ. ໂອ້ຍ ຈະໂວຍ ພີ່ນ້ອງພໍ່ຕູ້ເຂົ້າມາບໍ່ຈັກນະບໍ່? ແມ່ນຈັກຕູ້ ສອງແຖວ ພີ່ນ້ອງຈະມາຮັບເອົາບໍ່ຈັກ ລົດສອງແຖວຊ້ຳນະ. ແມ່ນແທ້ໆບາດນີ້ ຄືວ່າຟ້າວແລ່ນແທ້ເນາະ. ນ້ອງໂອກມາຜູ້ ພິຈາລະນາແລ້ວ ຖາມເມຍວ່າ ໂອ້ຍ ເມຍກໍບໍ່ຢາກຕົກລົງໄປນຳ. ບໍ່ໄປບໍ່ເມຍນະ? ຢ້ານຢູ່ ຫັ້ນນະ ລົດເພິ່ນມາເອົາເຈົ້າບໍ່ຈັກຕູ້ນະ ນະ. ມາເອົາກໍບໍ່ທັນເມືອດອກມື້ນີ້. ບໍ່ ເຮັດ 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 ຄືດັງ ເຮັດ ບໍ່ ຢ້ານເວີຍ ຕາຍເປັນຕາຍ ຊີວິດຍັງເປັນພໍ. ບໍ່ ຂາລົງນີ້ຂ້ອຍ ວ່າສາວອ້ອຍນະ ລາວບໍ່ຢາກເມືອເດ້. ລາວບໍ່ຢາກເມືອ ເມືອກໍແລ້ວແຕ່ລູກເມຍແຫຼະ ໃຈໃຜໃຈມັນເດ້. ຮ່ວມກັນບໍ່ໄດ້. ຄວາມສຸກຢູ່ນຳທີ່ ເນາະ ເອົາທີ່ສະບາຍໃຈໂລດນະ. ເພິ່ນວ່າແນວໃດຊະ? ມັນບໍ່ຢາກເມືອ ຢາກເມົາລົດເມົາຍົນຢູ່ນີ້ແຫຼະ ບໍ່ກ່ຽວນະ ຂ້ອຍວ່າເມົາມັນກໍ ເຂົາກໍຮັບປະກັນຢູ່ແຫຼະ ມັນຕ້ອງມີແຫຼະ ຢາສູບຢາດົມ ມັນຊິເມົາ. ໂອ້ຍ ແມ່ນ ແມ່ນ ຖືກຕ້ອງ. ອ້າວ ບໍ່ຖືກແນວໃດເວົ້າ. ຢາແກ້ເມົາລົດເມົາລາງນີ້ກໍມີ ເພິ່ນກໍມີຂາຍຢູ່. ບໍ່ມີຂາຍນີ້ມາ ເຮົາກໍເວົ້າວ່າສົມມຸດຊິເມືອນີ້ ເຂົາກໍໄປຊື້ມາແຫຼະ ຫຼືວ່າອອກໄປນີ້ກໍຊື້. ແມ່ນ ຄຳຊິເມືອນີ້ເຮົາຊິຊື້ມາໃຫ້ນະ ຢາແກ້ເມົາລົດຊື່ໆ ຊິແພງຊ່ຳໃດດຽວນີ້ເນາະ. ລົມກັນເບິ່ງຕຸ້ຍ ພໍດີຫຼັງຈາກທີ່ອັນ ບາງນ້ອງຊາຍມັນວ່າ ໃຜມາເອົາກໍຢ່າໄປ ຢ່າຟ້າວໄປໄດ໋ ມັນບອກນຳເມຍຂ້ອຍ. ໂດຍ ໃນຫ້ອງປ້າເດ້ ມື້ເຊົ້ານີ້ ໂດຍ ເຂົາລົມ. ແມ່ນ ເຮົາຍັງຮືໄຫ້ຢູ່ພຸ້ນ ມັນຂຶ້ນມາຕົ້ມງູສິງ. ເອົ້າ ງູສິງ ມື້ຄືນນີ້ໄດ້ງູບໍ່? ເຂົາໄດ້ສອງໂຕ. ໃຫຍ່ບໍ່ຕຸ? ໂອ້ຍ ໃຫຍ່ເຕີບແລ້ວ. ຊ່ຳໃດນະ? ພີ່ບໍ່ຈັກ ໂຕໜຶ່ງຫັ້ນ ໂຕໜຶ່ງຫຼຸດນີ້. ຮະ? ໂຕແມ່ເດ້ ໂຕໃຫຍ່ເນາະ. ໂຕແມ່ ໂຕແມ່ໂຕໃຫຍ່ ງູສິງ. ເມຍຂ້ອຍລະເຮັດຊົ່ວນະ. ບໍ່ ເຮັດ ສຽງນ້ອງກົກ ຍັງຢູ່ຄັນຊິກິນ. ເຮົາບໍ່ໄດ້ກິນງູ ນະ. ບໍ່ໄດ້ກິນດົນນະເຮົານະຕຸ້ຍ ມັນກໍຄັກຕົວນັ້ນແຫຼະ ຕົ້ມງູສິງ ຊົ່ວງູສິງເນາະ. ສາມສີ່ຄົນບໍ່ໝົດ. ໂອ້ ມັນໂຕໃຫຍ່ ສອງໂຕ ເນາະ. ໝໍ້ບັກໃຫຍ່ຈົນເຄິ່ງ. ປາດໂທ້ ເຖົ້າລຸງນະ ອ້າຍມັນເອົາປະຕູປືນແກັບໄປຄືນນີ້ ເອົາປືນຂ້ອຍໄປ. ມັນໄປການ ມັນນອນເຟື່ອຍ. ງູສິງມັນນອນເຟື່ອຍ. ໂດຍ ໂດຍ ລາວຍິງເອົາໄດ້ສອງໂຕມາ ເຂົາບໍ່ກິນຢູ່ເຮືອນຫັ້ນ ເຮືອນລຸງກະແດງ ບໍ່ ລາວຢູ່ແຮງກະເຕັກຄະລຳອັນນັ້ນ ໝໍເດ້. ໂດຍ ໝໍເປົ່າ. ເພິ່ນ ໝາແມວໄປສັງບໍ່ໄດ້ໃກ້ໄດ໋ ສັດຕາຍ ສັດຫຍັງ ງູງຽວ ຂຽວກະປ້ອມນີ້ ບໍ່ເອົາໄປໃກ້ເຮືອນນີ້ ກິນໄປກິນບ່ອນອື່ນ. ຍັງເຕັກເຮືອນຕອນນັ້ນນະ ຕົວໝໍລຸງຢູ່ນີ້. ໂດຍ ໂດຍ ເພິ່ນເປັນໝໍເປົ່າ ໝໍນີ້ເນາະ. ໂດຍ ແມ່ນ ຄົນແຕ່ໄສແຕ່ໄສມາພີ້ ໂປ້ ທາງເໜືອທາງໃຕ້ມາຮອດພີ້ໄດ໋. ແມ່ນ ເປົ່າ ແມ່ນ ແມ່ນ ທາງພີ່ນ້ອງກັນມາ ຄັນວ່າເລື່ອງຜີຫວາ ເຮັດຜີເຮັດຫຍັງນະ ເຈົ້າອັນວ່າ ຜີເຮັດຜີຮ້ອງບໍ່ຢ້ານ ຢູ່ບ້ານ. ເມຍຂ້ອຍນີ້ເກືອບຕາຍ ພໍ່ເຖົ້າຂ້ອຍກໍເປັນໝໍກັນນີ້ ເອົາບໍ່ໄດ້. ເອົ້າ ເປັນຫຍັງຫັ້ນນະ? ເອົ້າ ມັນເປັນໄຂ້ແລ້ວ ພໍດີແມງອັນນັ້ນຢາກຊວມ ຈະກິນມັນ ເຂົ້າແລ້ວ ຜີ ຜີປອບ ຜີປອບ ຢູ່ບ້ານນີ້ຫຼາຍເດ້. ມີບໍ່? ໂອ້ຍ ຫຼາຍ ເອົ້າ ມັນຫາຂ້າບໍ່ໄດ້ ຂອງອັນນີ້ມັນບໍ່ເຫັນກັບຕາເນາະ ມັນ ໂດຍ ຕາຍ ເວົ້າເລື່ອງວິທະຍາສາດມັນບໍ່ແມ່ນ. ເປັນຕາຢ້ານແທ້ບາດນີ້. ໂອ້ ຄືວ່າເຫັນຢູ່ກີ້ນີ້ ຈັກໄປທາງໃດລະ? ເຫັນບໍ່? ເຫັນບໍ່? ໜ້າຈະເຫັນນະ ນີ້ແຫຼະ ແຖວນີ້ແຫຼະ ມັນຢູ່ນີ້ແຫຼະ. ໄປຫາຫຍັງ? ຫາຄວາຍບໍ່? ຄວາຍລະ. ໂອ້ຍ ພໍແຮງເດ້ ຟ້າລົງຝົນຕົກຊິເນາະ. ຊິໄປໄກພໍແຮງແລ້ວນະ. ເພິ່ນຫາຫຍັງພໍ້ນະ? ໃສ ໃສລຸງ? ໃສ ຜູ້ໃດແຊວໆຢູ່ຫັ້ນນະ? ຕາໂຕຄືດີແທ້. ໂອ້ ຟາກໜອງໄປຜູ້ຟາກໄຮ່ນາພຸ້ນນະ ອັນນັ້ນນະ. ອັນນັ້ນຫັ້ນ. ໂດຍ ເດັກນ້ອຍລະຫາໜໍ່ໝອກໜໍ່ໄມ້ແລ້ວ ໜໍ່ໄມ້ໜໍ່ມັນແໜງມັນຂຶ້ນເດ້ ມັນອັນນັ້ນ. ຫາຜັກຫາຫຍ້າແຖວນັ້ນແຫຼະ. ບໍ່ມີດອກແນວອື່ນນະ. ຕາຍໜ້ອຍບໍ່ ລາວກໍມີອັນນີ້ເນາະ ຢູ່ພີ້ກໍໄດ້ ມີໜໍ່ມັນ ໜໍ່ຫຸ່ນມັນເດ້ ເຂົາຕັດໄມ້ໄລ່ມາຫຍັງມັນປົງຂຶ້ນມາ. ໜໍ່ໄມ້ນະ ເຂົາວ່າມີຢູ່ແລ້ວ ເຂົາເວົ້າເລື່ອງຜີປອບເດ້. ເຮົາບໍ່ ເຮົາເວົ້າຜີປອບເດ້ ຕຸ. ພໍເຖົ້າເປົ່າບໍ່ໄດ້ແຮງຊິຕາຍ ເບິ່ງມັນຫຼາຍໝາກບ້າເລີຍນະເມຍຂ້ອຍ. ມັນເຂົ້າໜັກເລີຍ ມັນເປັນໄຂ້ ມັນຊ້ຳ ມັນຢາກຊ້ຳເດ້. ໂດຍ ແມ່ຍິງໄດ໋ມັນມັກຊ້ຳໄດ໋. ໂດຍ ເຂົາວ່າມັນປ່ອງແມ່ຍິງ. ຜູ້ຊາຍເຮົາມັນບໍ່ຢາກເຂົ້າປານໃດເດ້ ຜີປອບ ປານໃດເນາະ. ເຂົາຮ້ອງວ່າມັນປ່ອງ ແມ່ຍິງປ່ອງລົງ ມັນລົງ. ເຈົ້າ ດີ້ນບົບໆຫຼາຍ ໂອ້ຍ ກູຢາກກິນຊີ້ນ ກິນຊີ້ນຄວາຍ ຊີ້ນຄວາຍ. ເວົ້າໄປຫຼາຍໄປ ພວກປ້ຳນະ ຮອດປ້ຳແລ້ວ ປ້ຳພໍ່ເຖົ້າແຕ່ງອັນນັ້ນຂຶ້ນ ເຮັດເລື່ອງຮີດ ເຖົ້າພໍ່ມັນຫັ້ນ. ໂດຍ ຫັ້ນກໍໝໍຄືກັນນະ. ໂດຍ ເພິ່ນກໍ ຢູ່ ບັດລຸງກະແດງມາເຮັດ ໂອ້ ເອົາຢູ່ ລາວຢູ່ເລີຍ ລາວເອົາອັນນັ້ນມັດໃສ່ກັນອີກ. ນີ້ມັນອອກແລ້ວ ແນວກັນຜີປອບນີ້. ໂດຍ ແບບຄືບ້ານ ເຮົາ ສັນຕາຍແລ້ວ. ແມ່ນ ເຮົາໄດ້ຜູ້ໃໝ່ແລ້ວ. ອັນນີ້ກໍເວົ້າເລື່ອງຄວາມເຊື່ອວ່າຊັ້ນຊະພີ່ນ້ອງເນາະ ກໍມີກັນ ບໍ່ເຊື່ອບໍ່ລົບຫຼູ່ໄດ້ເລີຍ. ແມ່ນ ເພາະວ່າຢູ່ທາງບ້ານເຮົາກໍມີຄືກັນຕົວະ. ແມ່ນໆໆ ຄັນວິທະຍາສາດແລ້ວມັນຕ້ອງເຫັນກັບຫູກັບຕາ. ໂດຍ ໄສຍະສາດນັ້ນຍາກເວົ້າເລື່ອງຜີເລື່ອງສາງ. ໂດຍ ເນາະ ມີແຕ່ເວົ້າ ເຈົ້າຈະຂ້າມັນ ອີນາຍນີ້ກິນ ພັດຂ້າບໍ່ໄດ້. ໂດຍ ເຈົ້າບໍ່ເຫັນກັບຫູກັບຕາ. ເຈົ້າ ມີແຕ່ອັນນັ້ນ ບາງເທື່ອພັດວ່າ ຄັນບໍ່ແມ່ນມັນເປັນ ພັດໄທບ້ານນັບຖືໝົດວ່າມັນເປັນ. ຜູ້ໃດເຈັບຜູ້ໃດເປັນກໍ ອ້າຍ ເຮືອນຂ້ອຍຢູ່ຫັ້ນນະ ຊີ້ໃສ່ເຮືອນບ່ອນຜີປອບຫັ້ນໂລດ. ຈະເມືອຫັ້ນ ເນາະ. ອ້າວ ເຂົາກໍຜູ້ນັ້ນໂລດແຫຼະ ເບິ່ງມັນປາກມັນເວົ້າ ເຂົາກໍຮູ້ໄທບ້ານ ເຂົາກໍເຄີຍ ມີສອງສາມຄົນມັນແກ່ແລ້ວປອບ. ແມ່ຍິງບໍ່? ແມ່ຍິງບໍ່? ແມ່ຍິງສ່ວນຫຼາຍ. ພວກນີ້ແຫຼະເຂົາມັກຮຽນ. ໂດຍ ຮຽນຄາຖາ ຮຽນອັນນີ້ ຮຽນມົນອັນນີ້ນັ້ນ ແລ້ວຈະບໍ່ຄະລຳເປັນປອບໂລດ. ແບບ ບໍ່ຄືຕາຊຽງ ແບບຮັກສາອັນ ຕາຊຽງໝໍລຳຫັ້ນ. ໂດຍ ຊຽງສະຫວັນຫັ້ນ. ເຈົ້າ ເຂົາວ່າມັນຮຽນອໍ້ນ້ຳໄຫຼໄດ໋. ອໍ້ນ້ຳໄຫຼ ອໍ້ນ້ຳໄຫຼນີ້ແບບລຳໄປ ມ່ວນໄປເລີຍ ບໍ່ເວົ້າຄວາມເກົ່າ ມ່ວນໄປເລີຍ. ເຂົາຮ້ອງອໍ້ນ້ຳໄຫຼ. ໂດຍ ເຈົ້າບໍ່ຄະລຳນີ້ເປັນປອບ. ເວົ້າງ່າຍຄືແບບວ່າ ຜິດຄູ່ຜິດຄາຍເພິ່ນນະ. ມ່ວນໄປເລື້ອຍໆ ມ່ວນໄປ ໄປເຫັນຜາ ຄືລາວໄປວຽງໄຊໄປນັ້ນ ເຫັນຜາລະພັນລະນາ ຜາລຳໄປນັ້ນ ມ່ວນຄົນຟັງແລ້ວກໍ ໂດຍໆ ຄ່ອງໄປເລີຍ ບໍ່ໄດ້ເວົ້າຄວາມເກົ່າ. ເຂົາວ່າອໍ້ນ້ຳໄຫຼມັນປຽກ ບ່າວເອີຍ. ໂດຍ ໂດຍ ລົມບໍ່ໄດ້ ຢູ່ບໍ່ໄດ້ ເຮືອນຂ້ອຍກີ້ນີ້ ຮຽບຮ້ອຍແລ້ວ ບໍ່ບຸນ ບໍ່ໄປໃສກໍບໍ່ໄດ້ ແລ້ວກໍເມຍຄົດກະຈູດຢູ່ນີ້. ອໍ ແປວ່າແນມເຫັນຫັ້ນເຫັນນີ້ ແລ້ວກໍເວົ້າລຳລອງຕອງເປັນ ໄປເລີຍໄດ໋ ແບບແຕ່ງເປັນເພງໄປເລີຍນະເນາະ ໄປເລີຍ ເປັນກອນເປັນລຳໄປ. ແລ້ວເຂົາມັກເຊີນລາວໄປລຳບ່ອນນີ້ ລາວໄປຮອດວຽງໄຊ ຊຳນອກຊຳເໜືອ ຕາຊຽງນີ້ ລາວລຳ ລຳຄວາມເກົ່າ ໄປເຫັນຜາພັນລະນາໄປເລີຍ ນົມຜາໃນນີ້ແນວນັ້ນ ນ້ຳໄຫຼໂພດຫຼອດ ຊ່ຳເພິ່ນເຫັນນີ້. ໂອ້ ແມ່ນຄວາມລາວອີ່ຫຼີເດ້ ແລ້ວກໍເປັນຕາຟັງ ເປັນຕານັ້ນຊ່ຳບາດນີ້ເນາະ ມ່ວນເຊີຍ. ເອີ້ນວ່າມັນຢາກ ຄັນເວົ້າແລ້ວມັນຈະສະກົດເຮົາພ້ອມນະ ສະກົດອັນນ່າ ແນວຄິດເຮົາໃຫ້ມັນ ມັນ ເພີນໄປກັບເພິ່ນນະ ເພີນກັບພວກເພິ່ນ ຄຳເວົ້າຄຳວ່າເພິ່ນນະຕິ. ຊຽງຜີປອບເຂົາເວົ້າ ໝໍຊຽງ ຊຽງສະຫວັນ. ໂດຍໆ ຊຽງສະຫວັນ ລຳພູກັບລັດສະໝີ ປາຄໍໃຫຍ່ຫັ້ນບໍ່? ປາຄໍໃຫຍ່ຫັ້ນແຫຼະ. ມັນປາຄໍໃຫຍ່ສະເດີເດີ ສະເດີເດັ່ນ ໝໍນັ້ນບໍ່ແມ່ນນະ ພອນສັກໄດ໋ໝໍນັ້ນ. ປາຄໍໃຫຍ່ເນາະ. ປາຄໍໃຫຍ່ຫັ້ນແຫຼະ ຕາຊຽງກ່ອນລຳແລ້ວ ຊຸດດັງຊຸດທຳອິດແຫຼະ. ແມ່ນຢູ່ ແຕ່ງຂຶ້ນມາ. ເອົາ ພໍດີຫຼັງຈາກທີ່ທາງບ່າວຕູນຕິດຕໍ່ທາງນ້ອງຊາຍພໍ່ຕູ້ ມື້ວານນີ້ຕິດຢູ່ ແຕ່ບໍ່ມີຄົນຮັບສາຍພີ່ນ້ອງເອີຍ. ແລ້ວບັດນີ້ເຮົາອອກໄປມື້ວານນີ້ຕົວະ ແລ້ວເພິ່ນໂທກັບມາຫາເຮົາ. ແຕ່ກໍໄດ້ລົມໄດ້ຫຍັງຮຽບຮ້ອຍແລ້ວເນາະ ກັບທາງອ້າຍກັບນ້ອງເນາະ. ມັນບອກຈົນບອກແລ້ວ. ພໍດີທາງບ່າວບຸນເພິ່ນພາພີ່ນ້ອງເອີຍ ກໍໄດ້ ຂ້ອຍມາກ່ອນ ໂທໃຫ້ ຜູ້ອື່ນຢ່າຟ້າວ ໃຜກໍຢ່າວ່າ ເຈົ້າຟ້າວໄປນຳເຂົາ. ລາວຊິມາຮັບເອົາດ້ວຍຕົວເອງບໍ່? ລົດສອງແຖວເຂົ້າຄືນີ້ແມ່ນຈັກ ຈັ່ງແລ້ວກໍແມ່ນ ເຂົາ ມັນກໍມາພີ້ແລ້ວ ເຂົາກໍຖາມແຫຼະ. ເອົາ ຢ້ານແວະເຂົ້າໄປຖາມ ແມ່ນນີ້ແຫຼະ ສອງສາມມື້ພຸ້ນນະ ມັນເວົ້າໄດ້ຈັກມື້ນີ້ ຈັກມື້ອື່ນ ຈັກມື້ຮືແຫຼະ. ຢ້ານວ່າ ລາວເວົ້າວ່າມື້ນີ້ ເຮົາເວົ້າແຕ່ຄືນນີ້ ວ່າສອງສາມມື້ໜ້າຕໍ່ໄປວ່າ. ລາວຊິມາພີ້ແມ່ນບໍ່ຕູ້? ລາວຊິມາຮັບມາຮອດໝ່ອງເລີຍ ເອົາຮອດພີ້ ບໍ່ໃຫ້ໄປນຳໃຜອີກ. ຖ້າເພິ່ນມາກ່ອນເນາະ ເງິນຄຳໃຫ້ເປັນຫ່ວງ. ດຽວຈັດການເອງ. ບັກຄຳດີ ຊື່ຄຳດີ ນ້ອງຊາຍຫຼ້າແຫຼະ. ໂດຍ ຄົນສຸດທ້ອງ. ຄົນສຸດທ້ອງ ນ້ອງຊາຍແທ້ໆເນາະ. ໂທມາຫາເມຍຂ້ອຍ ໂທທາງເຟສຫັ້ນນະ ເມຍລາວເອີ້ນປ້າ ປ້າແຫຼະ. ເຈົ້າ ນັ່ງຫົວລາວຈົນລຸກແລ້ວເວົ້ານະ. ເດັກນ້ອຍອັນນັ້ນ ຜູ້ເຖົ້າເອີ້ນປ້າເດັກນ້ອຍ. ແມ່ນ ບໍ່ໄດ້ວ່າເນາະ ເນາະ ຫັ້ນນະ ບໍ່ຕິເດ້ເນາະ. ຍັງບໍ່ເຊື່ອ. ເຊື່ອ ເຮົາເຊື່ອ ເຮົາກໍດີແລ້ວລະວ່າ ເຊື່ອ ກໍເພິ່ນເວົ້າຕາມຮີດຕາມຄອງ. ເອີ້ນໃນນາມ ເຫັນໄດ໋ ເຫັນໜ້າເດ້ ເຂົາເຫັນໜ້າເດ້ ໂທທາງເຟສ. ເອີ້ນໃນນາມເດ້. ລາວເປັນ ເມຍລາວກໍເປັນ ກະໂຕລາວເອງຫັ້ນບໍ່ເປັນຄືຂ້ອຍນີ້ແຫຼະ ໂທແຕ່ໝູ່ອັນນັ້ນກົດໃຫ້ຈັ່ງເວົ້າໄດ້. ໂດຍ. ອັນຫຼິ້ນບໍ່ເປັນ ເຟສເຮົາກໍມີ ເຟສລາວ ຄືນ້ອງຊາຍພໍ່ນີ້ ລາວບໍ່ໄດ້ເປັນທະຫານ ບໍ່ໄດ້ເປັນ ບໍ່. ເປັນປະຊາຊົນທຳມະດາ. ລາວຖ່າຍເບິ່ງເໝິດເຮືອນ ຊ່າງບ່ອນຢູ່ ບ່ອນນັ້ນລູກຫຼານນີ້ ສອງສາມສີ່ ສາມສີ່ຄົນ ມີແຕ່ຜູ້ສາວ ອັນນັ້ນລູກລາວ ແນວຖ່າຍເບິ່ງເຮືອນ ໂອ້ ໃຫຍ່ເຕີບເລີຍເຮືອນລາວໄດ້. ບໍ່ ສົມຄວນແລ້ວ ຄັນເຮົາແບບນັ້ນ ຕາຍບໍ່ຫຼັບຕາແລ້ວຄັນໄດ້. ເຮືອນສອງຊັ້ນບໍ່? ແບບນີ້ ບໍ່ ຊັ້ນດຽວ ແຕ່ມັນໃຫຍ່ ມັນໃຫຍ່. ເຮືອນໃໝ່. ອໍ ຄັນແບບນີ້ນີ້ຕາຍຫຼັບຕາແລ້ວແບບນີ້. ບໍ່ ເກີດໃໝ່ນີ້ ບໍ່ເສຍດາຍຫຍັງຕົວນີ້ເນາະ. ອ້າວ ເສຍດາຍໄປຫຍັງ? ເຜົາເຮັດພື້ນດິນນັ້ນແຫຼະ ດັງໄຟເຜົາໝາແລ້ວຈັ່ງນັ້ນ. ຖ້າຂ້ອຍໄດ້ຫຼັງໃໝ່ນະເບິ່ງ ນອນກໍບໍ່ໄດ້ນະນີ້ ປຽກເບິດຫົວ ຫົວເບິດເນາະຕົວເນາະ. ມັນທັງ ນ້ຳເຂົ້າຕາລາງ. ເອົ້າ ມັນເພາະວ່າມັນຕ້ອງເຮັດ ທັງມາທາງນີ້ເດ້ນີ້ ມັນຕ້ອງເຮັດຮ່ອງນ້ຳຮ່ອງຫຍັງເດ້ພີ່ນ້ອງເອີຍ. ອັນນີ້ທາງນີ້ມັນບໍ່ອັນນັ້ນ ແຕ່ມັນຫົວສັງກະສີຊື່ນີ້. ຕ້ອງຄູນຂຶ້ນໃຫ້ສູງໆ ເຮັດເປັນຮ່ອງນ້ຳໄຫຼອ້ອມ. ຮູ້ຈັກຢູ່ດອກ ຄັກຢູ່ ຈັງຫວະມັນກ່ອນນະ ເຮືອນແບບນີ້ ໄດ້ການຢູ່ນີ້. ໃຫ້ມັນໄປຕາມທຳມະຊາດມັນກ່ອນ. ເອົາທຳມະຊາດໃຫ້ມັນປຽກໄປກ່ອນຊັ້ນເນາະ. ໃຫ້ມັນປຽກໄປກ່ອນ. ແມ່ນ ຄວາມ ທົນໄດ້ບໍ່ຕາຍດອກ ປຽກ. ກໍຢ້ານແຕ່ລູກປືນອາກາພຸ້ນນີ້ ແຕ່ໝາກແຕກເຂົາຍັງບໍ່ຢ້ານນະ. ເອົາ ສະຫຼຸບແລ້ວກໍມີແຕ່ວ່າລໍກ່ອນເນາະຕູ້ເນາະ ລໍກ່ອນໃຫ້ເພິ່ນ ສອງສາມມື້ຕໍ່ໄປພຸ້ນແຫຼະ ມາຮັບເນາະ. ຜົນທາງເຂົາກໍມີ ຜົນທາງເຮົາກໍມີນະ ເຂົາກໍຕິດຕາມເບິ່ງລະອຽດກ່ອນ. ຊິມາຮັບດ້ວຍຕົວເອງວ່າຈະເຂົ້າໄປນຳໃຜໄດ້. ແມ່ນແຫຼະ. ອັນບັກໜຶ່ງຫັ້ນວ່າ ມັນໂທມາຊ່ວງນັ້ນ ບັກພັນໂທນັ້ນຢູ່ທາງໃຕ້ນະ ຢູ່ກອງພັນພົນທີ 5 ຢູ່ແຂວງຈຳປາສັກຫັ້ນ. ໂດຍ. ເຈົ້າ. ອັນນັ້ນກໍຊິມາຮັບອີກ ມາຮັບ. ເວົ້າວ່າລູກໝໍນີ້ ລູກໝໍຄຳດີນີ້ ລາວວ່າບໍ່ແມ່ນດອກ ບໍ່ແມ່ນໄດ້ລຸງເອີຍ ບໍ່ແມ່ນເດ້ ອັນນັ້ນນະ ລູກຂອງພີ່ນ້ອງກັນວ່າ ມັນບໍ່ແມ່ນລູກຂ້ອຍ ລາວວ່າ ລູກພີ່ນ້ອງແທ້ ຄົນບ້ານດຽວຫັ້ນແຫຼະ ແຕ່ວ່າ ໂດຍ ໂດຍ. ເຈົ້າຢ່າຟ້າວໄປ ຂ້ອຍນີ້ເປັນນ້ອງຊາຍເຈົ້າແທ້ ລາວວ່າ. ລູກພີ່ລູກນ້ອງເນາະ. ລູກພີ່ລູກນ້ອງໝໍນັ້ນຫັ້ນ ໝໍນັ້ນແຮ່ງເຕັກແລ້ວ ເປັນການເງິນຂອງກອງພົນທີ 5. ໂດຍ. ມັນຊັ້ນພັນໂທແລ້ວ ດຽວນີ້ຍັງຄາຊ້ອມລົບ ມັນບໍ່ມາ ຊັ້ນມັນມາກ່ອນແລ້ວ. ມັນຊິເອົາລົດຕົວເອງ ລົດມັນມີ. ໂດຍ. ອໍ ມີລົດສ່ວນໂຕບໍ່ຕຸ? ມີລົດສ່ວນຕົວ ລົດນ້ອຍ. ໂອ້ຍ ມັນມານີ້ຈະຂໍລົດຈັກແລ້ວຈັກຄັນບັກ ບໍ່ໄດ້ແລ້ວ ບໍ່ໄດ້ທ່ຽວໄປຕະຫຼາດ. ນີ້ແຕ່ເຂົ້າໄປເລື້ອຍໆ ບັດແຮ່ງຍ່າງເລື້ອຍໆນະ ເປັນບໍ່? ໂດຍ. ມັນຊິນຸ່ມເມືອໜ້າໄດ໋. ເມື່ອຍເນາະຕຸເນາະ. ເທື່ອບັດຍູ້ລໍ້ໄປຊ້ຳຕິ. ອ້າວ ມື້ນີ້ເຮົາໄດ້ ຍ່າງໄດ້ນີ້ ໂດຍ ມື້ຮືໄປເດ້ ເຈົ້າເຖົ້າແຮ່ງເຖົ້າໄປ. ໂດຍ. ຂີ້ລ້າຍກໍມີແຕ່ເອົາມືນີ້ບິດຊະ ໃຫ້ມັນພາໄປແຄ່ນີ້. ເຕີມນ້ຳມັນໃສ່ເນາະ. ເຕີມນ້ຳມັນ. ແມ່ນຄວາມເຈົ້າຢູ່ຕຸ້ຍ. ອັນນີ້ມີແຕ່ ໂອ້ຍ ໄປຍາມໃດຢາກຕ້ອງການເຄື່ອງ ຍ່າງໄປແວະ ໄປແວະໃນລັດນີ້ແຫຼະນີ້ ນີ້ລົງໄປນີ້ມີທາງລັດ. ມີບໍ່? ມີ. ອໍ ຮອດພຸ້ນແລ້ວຫັ້ນເນາະ. ອອກຊິຂົວເຫຼັກຫັ້ນໂລດ. ໂອ້ ນີ້ເດ້. ເພິ່ນມາສອນເດ້ ຢູ່ຂົວເຫຼັກຫັ້ນ. ມີທາງລັດພ້ອມເນາະ. ອອກຊິຫັ້ນ ແລ້ວຈຶ່ງຍ່າງໄປທາງລົດອີກ. ຂົວເຫຼັກຕົງໃດວະ? ເອົ້າ ມີຂົວເຫຼັກນຳບໍ່? ຂົວເຫຼັກແລ້ວກໍ ມັນຈະມີທາງແວ່ ກາຍຂົວເຫຼັກມາກໍແວ່ເບິ່ງຊ້າຍແລ້ວວ່າເຂົ້າບ້ານເຮົານີ້. ແນ່ ຂົວເຫຼັກຕົວນັ້ນແລ້ວ ໄປເຈີຕົວທຳອິດໂລດ ຂົວດຽວນັ້ນແລ້ວ. ບໍ່ແມ່ນເດ້ ຂົວເຊບັ້ງຫຽງຕົວນັ້ນພຸ້ນ ໄປທາງຫວຽດນັ້ນ ບໍ່ແມ່ນຕົວນີ້ ຕົວນີ້ຕ່າງ ຂົວເຊນີ້ ເຂົາບໍ່ໄດ້ໃຫ້ລົດໄຕ່ ເຂົາເອົາຂີ້ຫີນກ້ອນມາໃຫຍ່ ເຫັນບໍ່? ໝ່ອງເຂົາຕັນເດ້ລູກ. ຫັ້ນ ຕົວນັ້ນແລ້ວ. ຂົວນັ້ນແຫຼະ. ໂປໂລອອກແຖວນັ້ນແລ້ວ. ລຸ່ມລົງມາໜ້ອຍໜຶ່ງ ເຮືອນໝໍສອນ ເຂົາມັກໄປສາກໂທລະສັບ ຍ່າງໄປພຸ້ນແຫຼະ. ຕະກີ້ໄປສາກຢູ່ພຸ້ນ. ສາກພຸ້ນແລ້ວບໍ່ມີອັນນີ້. ອັນນີ້ມັນຍັງພໍແກ້ໄຂໜ້ອຍໜຶ່ງນີ້ຄັບ ສາກໂຄມບໍ່ໄດ້ ເນາະ. ມັນບໍ່ມີ ເຮົາບໍ່ມີຫົວສົບໂຄມ ເຮົາຕັດຕໍ່ໄດ້. ອໍ ໄດ້ແຕ່ໂທລະສັບ ພໍໄດ້ເບິ່ງແຕ່ລະມື້ 20 ປາຍເປີເຊັນ. ແຕ່ເຂົ້າກໍເຂົ້າຊ້າເດ້ ນີ້ນະເນາະ. ໂອ້ຍ ຊ້າຂະໜາດ. ແມ່ນ. ໄດ້ກໍຍັງເກັ່ງກໍ 20 ປາຍເປີເຊັນ. ແມ່ນ. 30 ປາຍເປີເຊັນ. ໂດຍ. ມາຫຼິ້ນແລ້ວ. ເອົາ ຊັ້ນບັດນີ້ດຽວເຮົາລົງໄປເບິ່ງກ່ອນເດີ. ອັນນີ້ພໍດີແລ້ວ ຈະອັນເອົາລົດອັນນີ້ລົງໄປຂົນອັນນັ້ນໃສ່ ບໍ່ ຂີ້ດິນໃສ່ ຊວນໃສ່ລົດ. ຊວນໃສ່ລົດບໍ່? ຢູ່ລຸ່ມພຸ້ນບໍ່ຕຸ? ຕາມທາງນີ້ໄປກໍ ພໍ້ເລີຍແມ່ນບໍ່? ສຸດທາງນີ້ກໍເຫັນໂລດ. ເບິ່ງ ເຮົາລົງໄປເບິ່ງກ່ອນນັ້ນຊັ້ນເດີ. ລາວກະກຽມໄວ້ເດ້ພີ່ນ້ອງເອີຍ ຄືທາງພໍ່ຕູ້ລາວວ່ານັ້ນແຫຼະ. ໜຶ່ງມານີ້ກໍຄືເວົ້າແຫຼະ ກັນໄວ້ ຂັ້ນນ້ຳພໍໄດ້ໃຊ້ໄດ້ສອຍລາວວ່າ. ສອງມາແລ້ວກໍແມ່ນຊິຫາປາມາປ່ອຍ. ສາມມາແລ້ວກໍແມ່ນໃຫ້ກົບໃຫ້ຂຽດມາຢູ່ ລາວວ່າແນວນີ້ເນາະ. ກໍແມ່ນຄວາມລາວຢູ່ພີ່ນ້ອງເອີຍ ພໍໄດ້ໃຊ້ໄດ້ສອຍນີ້ແຫຼະເນາະ. ເອົາ ດຽວລົງໄປເບິ່ງນຳກັນພີ່ນ້ອງເອີຍ ທາງພໍ່ຕູນມາໂຫຼດຄລິບຢູ່ເຮືອນພໍ່ຕູ້ເພິ່ນນີ້ ກໍເລີຍນັ່ງອັດຄລິບລົງໃນນີ້ ອັບຄລິບລົງໃຫ້ພີ່ນ້ອງໄດ້ເບິ່ງ. ພໍດີທາງພໍ່ຕູ້ລາວຍ່າງຂຶ້ນມາ ທາງພໍ່ຕູນກໍເລີຍຖາມທາງພໍ່ຕູ້ລາວເນາະ ວ່າມາແຕ່ໃສຫັ້ນນະພີ່ນ້ອງເອີຍ. ເຂົ້າຕົ້ມຂະໜົມບັດຢູ່ລົດພຸ້ນ ດຽວທາງພໍ່ຕູນກັບໄປ ດຽວຊິເອົາມາໃຫ້ທາງພໍ່ຕູ້ເພິ່ນກ່ອນເນາະ. ພໍດີທາງພໍ່ຕູ້ເພິ່ນກໍໄດ້ລົມແລ້ວກັບຍາດຕິພີ່ນ້ອງເພິ່ນ ພີ່ນ້ອງເນາະ. ພໍດີທາງບ່າວບຸນກໍວ່າຕິດຕໍ່ຄືກັນ ຄຳໄດ້ລົມແລ້ວກໍໂອເຄແລ້ວຊັ້ນເນາະ. ກໍຖືວ່າເປັນບຸນລະພີ່ນ້ອງ ຫຼັງຈາກທີ່ເພິ່ນໄດ້ຫ່າງຫາຍໄປເນາະ 40 ປາຍປີວ່າຊັ້ນ ເກືອບ 50 ປີ. ໂອ້ ບໍ່ຕິແລ້ວເນາະ ຈົນໄດ້ແຈກເຂົ້າຫາວ່າຊັ້ນ ທາງຜູ້ເປັນນ້ອງຊາຍແຈກເຂົ້າຫາອ້າຍ ທຳບຸນຫານະພີ່ນ້ອງ ແລ້ວຈັ່ງເຫັນວ່າຊັ້ນ ຊິແມ່ນແລ້ວນີ້ນະ. ກະເພິ່ນກະຕິດຕາມ ເພິ່ນກະເບິ່ງນີ້ແຫຼະພີ່ນ້ອງເອີຍເນາະ ໃນຄລິບນີ້ແຫຼະ ໄດ້ບອກບ້ານເມືອງ ຊື່ນ້ອງອ້າຍຍັງຢູ່ ເພິ່ນກໍໄດ້ຕິດຕໍ່ມາຫາ ແລ້ວກໍໄດ້ໂອ້ລົມກັນ. ເຮົາກໍດີອົກດີໃຈນຳຫຼາຍໆເດີເນາະ ທີ່ເພິ່ນພັດພາກຈາກກັນແລ້ວ ໄດ້ມາພົບມາເຈີກັນ ກໍດີໃຈນຳຫຼາຍໆ ທາງບ່າວຕູນກໍໄດ້ ບໍ່ໄດ້ຫຍັງກໍຂໍໃຫ້ເພິ່ນໄດ້ພົບໄດ້ເຈີກັນ ກໍດີໃຈທາງບ່າວຕູນກໍໄດ້ເນາະ. ໃສຢູ່ໃສບາດນີ້ ຄັນຄູລາວຢູ່ທາງໃດລະພີ່ນ້ອງ? ໂອ້ ອັນນີ້ບໍ່? ໂອ້ ເນາະ ຖ້າເວົ້າເຖິງເດ້ພີ່ນ້ອງເອີຍ ຄັນຄັກໆນີ້ ນ້ຳໄຫຼອອກມາປານີ້ ມັນຕ້ອງເວົ້າຫຼອກ ຊ່ຳຊິກິດນີ້. ຂັນໄວ້ເປັນລັອກເປັນລັອກ ຊື້ປາມາປ່ອຍຄືລາວວ່ານີ້ ໂອ້ ໄດ້ການເລີຍ. ຕົວນີ້ຊິເປັນໝ່ອງອາບນ້ຳເນາະ ນ້ຳອາບນ້ຳກິນຕາມເບິ່ງ. ໂອ້ ຢູ່ນີ້ ນີ້ ໂອ້ ຄັກແລ້ວນີ້ເນາະ ໄດ້ການ ໄດ້ການພີ່ນ້ອງເອີຍ. ຕຽມໄວ້ປູກປາເດ້ລາວວ່າ ປ່ອຍປາ ບໍ່ແມ່ນປູກປາ ເອົາໄວ້ປ່ອຍປາ ໄວ້ເອົານ້ຳໄວ້ໃຊ້ໄວ້ສອຍເນາະ ເຮັດຮົ້ວເຮັດຫຍັງ ບໍ່ໃຫ້ງົວໃຫ້ຄວາຍລົງ ໂອເຄເລີຍພີ່ນ້ອງ ບໍ່ຕ້ອງໄປໄກຫັ້ນນະ. ຂຸດຈາກນີ້ຂຶ້ນມາໄວ້ນີ້ ຂຸດຈາກນີ້ຂຶ້ນມາໄວ້ນີ້ເນາະ ຖືວ່າແກ້ໄຂສະເພາະໜ້າໄດ້ເລີຍນີ້. ເພິ່ນກະຊິໄດ້ລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະພີ່ນ້ອງ. ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ ບ່າວຕູນຈົບລົງໄວ້ພຽງສ່ຳນີ້ກ່ອນ. ຢູ່ດີມີແຮງ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳບາຍດີເດີ. ໄປພີ່ນ້ອງ ໂອ້ຍ ຊິຫາທາງອອກລະບາດນີ້.